ເຈົ້າ ສະບາຍດີບັນດາທ່ານ, ຂໍຕ້ອນຮັບບັນດາທ່ານເຂົ້າສູ່ບົດຮຽນທີ 4. ໃນ EP 4 ເນາະ ພວກເຮົາຈະມາຮຽນຮູ້ກ່ຽວກັບການນຳໃຊ້ຕາຕະລາງ ເພື່ອຈັດເນື້ອໃນເອກະສານໃຫ້ເປັນລະບຽບສວຍງາມ. ເຊິ່ງເປົ້າໝາຍຂອງບົດນີ້ເນາະ ກໍຄືຈະມາຊ່ວຍໃຫ້ບັນດາທ່ານຮູ້ວິທີການນຳໃຊ້ຕາຕະລາງໃນກໍລະນີຕ່າງໆ ເພື່ອຈັດໃຫ້ເນື້ອໃນເອກະສານໃຫ້ເປັນລະບົບລະບຽບສວຍງາມ. ເຊິ່ງລາຍລະອຽດພວກເຮົາມາເບິ່ງກັນເລີຍ. ທຳອິດເນາະ ຂ້າພະເຈົ້າຈະຍົກຕົວຢ່າງໃຫ້ທ່ານເບິ່ງເນາະວ່າເອກະສານທີ່ພາກສ່ວນຕ່າງໆນີ້ຮ່າງມາເປັນຈັ່ງໃດ. ບັນດາທ່ານລອງສັງເກດເບິ່ງໃນຈຸດນີ້ເນາະເຈົ້າ, ຈຸດນີ້ ສັງເກດວ່າບ່ອນເລກທ້າຍເລກ 8 ເນາະ ກັບໂຕ ກ ຕົວນີ້ເຈົ້າ ມັນບໍ່ພຽງກັນ, ປົກກະຕິມັນຕ້ອງໄດ້ພຽງກັນ. ວິທີການເຮັດຂອງເຂົາເຈົ້າກໍຄື ເຂົາເຈົ້າອາດຈະພິມຮອດຫ້ອງການເນາະ ແລ້ວເຂົາເຈົ້າກໍຈະໃຊ້ສະເປດເນາະ, ປຸ່ມສະເປດຢູ່ເທິງຄີບອດນີ້ ເຄາະ ເຄາະໄປເລື້ອຍໆເນາະເຈົ້າ ຈົນໂຕນີ້ຈົນຍາວອັນນີ້ເນາະເຈົ້າ, ມັນກໍຈະເຮັດໃຫ້ບໍ່ເປັນລະບົບລະບຽບເນາະເຈົ້າ, ບໍ່ງາມ. ໂຕທີສອງເຈົ້າ ບັນດາທ່ານກໍຈະເຫັນເນາະ ຢູ່ໃນໂຕນີ້ກໍເຊັ່ນດຽວກັນເຈົ້າ, ໂຕທາງທ້າຍມັນນະເຈົ້າ ປົກກະຕິມັນຕ້ອງໄດ້ພຽງກັນ. ເຊິ່ງໂຕນີ້ເຂົາເຈົ້າກໍໃຊ້ວິທີການແບບດຽວເນາະ ກໍຄືພິມຮອດສາດໂຕນີ້ເນາະ ແລ້ວເຂົາເຈົ້າກໍເຄາະໆໄປ ຈົນໂຕນີ້ມາພຽງໂຕນີ້ເຈົ້າ. ແລະ ໂຕຕໍ່ມາກໍເຊັ່ນດຽວກັນເນາະ, ບັນດາທ່ານຈະສັງເກດເຫັນໂຕນີ້ ບາດໂຕນີ້ແລະໂຕນີ້ພັດເລກທີໂຕຫຍໍ້ ອັກສອນຫຍໍ້ເນາະ ພັດກາຍມານີ້, ສ່ວນໂຕສະຖານທີ່ ວັນເດືອນປີເນາະເຈົ້າ ພັດມາຕົກຢູ່ອັນນີ້ເຈົ້າ. ວິທີການເຂົາເຈົ້າເຮັດຄືເຂົາເຈົ້າພິມໂຕນີ້ແລ້ວເນາະ ເຂົາເຈົ້າກໍເຄາະ ເຄາະ ເຄາະ ເຄາະໄປເລື້ອຍໆນະເຈົ້າ ແລ້ວໂຕນີ້ກໍຍືດມານີ້ເຈົ້າ. ເຊິ່ງວິທີການດັ່ງກ່າວນີ້ແມ່ນມັນຈະເຮັດໃຫ້ຄວາມສົມດຸນຂອງໂຕໜັງສືເຈົ້າບໍ່ພຽງກັນເຈົ້າ ແລະກໍບໍ່ສວຍງາມອີກ. ວິທີການກໍຄືພວກເຮົາຈະມານຳໃຊ້ຕາຕະລາງເນາະ ເຂົ້າມາຊ່ວຍໃນການແກ້ໄຂບັນຫາໂຕນີ້ເຈົ້າ. ເຮົາມາເບິ່ງກັນເລີຍວ່າວິທີການເຮັດ ເຮັດແນວໃດ. ເຮົາມາສືບເນື່ອງຈາກຕົວຢ່າງໂຕກ່ອນໜ້ານີ້ເນາະ ທີ່ພວກເຮົາໄດ້ຮ່າງກ່ຽວກັບກາເຄື່ອງໝາຍຊາດ ແລ້ວກໍຊື່ຄຳຂວັນປະເທດຮຽບຮ້ອຍເນາະ. ຕໍ່ມາພວກເຮົາຈະມາຮ່າງໂຕນີ້. ສົມມຸດຂ້າພະເຈົ້າເອົາຕົວຢ່າງໜຶ່ງຂຶ້ນມາເນາະ, ສົມມຸດເອົາໂຕນີ້ເຈົ້າ, ສົມມຸດເຮັດໂຕນີ້ນະເຈົ້າ, ກໍຄືຕົວຢ່າງນີ້ເນາະ ກໍຄືຂ້າພະເຈົ້າຈະມາໃຊ້ເທັກນິກຂອງການນຳໃຊ້ຕາຕະລາງ ເພື່ອມາຈັດຂໍ້ມູນໂຕນີ້ໃຫ້ເປັນລະບົບລະບຽບ. ຂັ້ນຕອນກະບໍ່ມີຫຍັງຍາກ, ບັນດາທ່ານ ໃຫ້ບັນດາທ່ານກົດເຂົ້າໃສ່ປຸ່ມ Insert ນະເຈົ້າ, ມັນຈະມີ Table ຢູ່ນີ້ ໃຫ້ບັນດາທ່ານກົດເມົາສ໌ເຂົ້າໄປເນາະເຈົ້າ. ແຕ່ຢູ່ນີ້ມັນຈະມີສອງຮູບແບບໃຫ້ບັນດາທ່ານເລືອກ. ໜຶ່ງກໍຄືເຮົາເລືອກຈຳນວນຕາຕະລາງເນາະໃສ່ ແລ້ວມັນກໍຈະສະແດງອອກມາຢູ່ທາງດ້ານລຸ່ມ. ແບບທີສອງກໍຄືບັນດາທ່ານກົດປ້ອນຄ່າຂໍ້ມູນໃສ່ເລີຍເນາະເຈົ້າ. ສົມມຸດວ່າກົດໃສ່ຕົວນີ້ເນາະ, ມັນກໍຈະຖາມມາວ່າລວງຕັ້ງນີ້ເຮົາຕ້ອງການຢາກໃສ່ຈັກຕາຕະລາງ, ລວງນອນໄດ້ຢາກໃສ່ເທົ່າໃດເນາະເຈົ້າ. ເຮົາກໍປ້ອນຄ່າຕົວນີ້, ແຕ່ວ່າຂ້າພະເຈົ້າຄິດວ່າໃຊ້ແບບນີ້ມັນຈະງ່າຍເນາະ, ມັນຈະເຫັນພາບເລີຍເຈົ້າ. ທຳອິດເນາະ ໃຫ້ບັນດາທ່ານມາສັງເກດເບິ່ງວ່າຂໍ້ມູນທີ່ເຮົາຈະປ້ອນໃສ່ນີ້ມີຫຍັງແດ່, ມັນມີຈັກແຖວລວງຕັ້ງ ຫຼື ຈັກແຖວລວງນອນ. ຄືເຮົາສັງເກດເບິ່ງຂໍ້ມູນຕົວນີ້ເນາະ, ກໍຄືມັນຈະ ສົມມຸດວ່າເອົາລວງຕັ້ງ ມັນກໍຈະມີຢູ່ສອງເຈົ້າ, ຈະມີສອງລັອກເນາະ. ອັນນີ້ແມ່ນລັອກໜຶ່ງ, ໂຕນີ້ກໍຈະເປັນລັອກສອງເຈົ້າ. ບັດນີ້ລວງນອນນີ້ກໍຈະເປັນໜຶ່ງແຖວເນາະ, ສອງແຖວ ແລ້ວກໍສາມແຖວເຈົ້າ. ດັ່ງນັ້ນ ຕາຕະລາງທີ່ເຮົາຈະປ້ອນໃສ່ກໍຄືຈະເປັນລວງຕັ້ງນີ້ແມ່ນສອງເຈົ້າ, ລວງນອນນີ້ແມ່ນສາມເຈົ້າ, ເປັນອັນນີ້ເຈົ້າ, ແລ້ວກໍແລ້ວເຈົ້າ. ຫຼັງຈາກນັ້ນພວກເຮົາກໍມາພິມຂໍ້ມູນຕົວນີ້ໃສ່. ຫຼັງຈາກນັ້ນເນາະ ກົດແລ້ວ ແລ້ວບັນດາທ່ານກໍກົດແທັບໄປເນາະເຈົ້າ, ບີບແທັບໄປໂລດ, ມັນກໍຈະໄປເອງ. ຫຼືບໍ່ຊັ້ນບັນດາທ່ານກໍຕ້ອງໄດ້ເລື່ອນເມົາສ໌ກໍໄດ້ເນາະເຈົ້າ, ກໍແລ້ວແຕ່ຄວາມລຶ້ງຂອງໃຜລາວ. ມາຮອດນີ້ເນາະ ບັນດາທ່ານສັງເກດເຫັນວ່າມັນຍັງບໍ່ທັນໄດ້ພຽງກັນເນາະ. ວິທີການຄືເຮົາຈະມາທາສີຕົວນີ້ເນາະ, ເລືອກຂໍ້ມູນເນາະທີ່ເຮົາຈະຕ້ອງການໃຊ້ຄຳສັ່ງ. ຫຼັງຈາກນັ້ນບັນດາທ່ານກໍມາເລືອກປຸ່ມຕົວນີ້ເຈົ້າ, ໃຫ້ມັນໄປສະເໝີຟາກຂວາເຈົ້າ. ປຶບ ມັນກໍຈະເປັນອັນນີ້. ເຫັນບໍ່ບັນດາທ່ານ? ວິທີການນີ້ມັນຈະງ່າຍກວ່າເນາະບັນດາທ່ານ. ໂດຍປົກກະຕິນີ້ເຂົາເຈົ້າຕ້ອງສະເປດເຄາະໆໆມານະເຈົ້າ, ແຕ່ວ່າການທີ່ເຮົາມາໃຊ້ຕາຕະລາງ ມັນກໍຈະເຮັດໃຫ້ທຸກຢ່າງນີ້ງ່າຍຂຶ້ນເຈົ້າ. ຫຼັງຈາກນັ້ນບັນດາທ່ານສັງເກດວ່າເສັ້ນຕາຕະລາງນີ້ມັນຍັງສະແດງຢູ່. ວິທີການງ່າຍໆຄືເຮົາກົດຕົວນີ້ເຈົ້າ, ແລ້ວເຮົາມາກົດຕົວນີ້ ເລືອກຢູ່ທີ່ຄຳວ່າ No Border ເຈົ້າ, ຢູ່ປຸ່ມຄຳສັ່ງ Home ເນາະ No Border ແລ້ວເສັ້ນຕາຕະລາງກໍຈະຫາຍໄປ. ວິທີການໃຊ້ຕາຕະລາງນີ້ມັນຈະເຮັດໃຫ້ຕົວໜັງສືນີ້ພຽງກັນເລີຍເນາະບັນດາທ່ານ, ພຽງກັນເລີຍ ສວຍງາມເຈົ້າ. ອັນນີ້ແມ່ນການນຳໃຊ້ຕາຕະລາງໃນກໍລະນີທີໜຶ່ງ. ບັດນີ້ເຮົາມາເບິ່ງການນຳໃຊ້ຕາຕະລາງໃນກໍລະນີທີສອງ. ຕາຕະລາງເນາະ ກໍຖືກມາໝູນໃຊ້ໃນກໍລະນີທີ່ເຮົາກຳນົດຕຳແໜ່ງຂອງຜູ້ເຊັນເຈົ້າ. ຍົກຕົວຢ່າງຄືນີ້, ຕົວຢ່າງວ່າໃນກໍລະນີນີ້ເນາະ ມີຕຳແໜ່ງຜູ້ເຊັນນີ້ສອງບ່ອນ. ຕົວໜຶ່ງນີ້ແມ່ນຕຳແໜ່ງຂອງຜູ້ເຊັນ ຜູ້ເປັນເຈົ້າຂອງເອກະສານນີ້, ຕົວທີສອງແມ່ນຜູ້ທີ່ຢັ້ງຢືນເຈົ້າ, ຜູ້ເຊັນຢັ້ງຢືນ. ໂດຍທົ່ວໄປແລ້ວເນາະ ຄົນສ່ວນຫຼາຍກໍຈະພິມແລ້ວກໍໃຊ້ເຄາະໆໆເນາະເຈົ້າ, ແຕ່ວ່າວິທີການກໍຄືພວກເຮົາຈະໃຊ້ຕາຕະລາງເຂົ້າມາຊ່ວຍ. ວິທີການເຮັດດັ່ງນີ້ເຈົ້າ, ເຮົາຈະ ສົມມຸດວ່າຂໍ້ມູນນີ້ເຮົາຕ້ອງການສອງລວງຕັ້ງ, ສອງລວງຕັ້ງ ແລະ ລວງນອນນີ້ແມ່ນໜຶ່ງນະເຈົ້າ. ຕົວນີ້ກໍເອັນເຕີລົງມາໜຶ່ງເນາະ. ຕົວນີ້ແມ່ນໃສ່ຕຳແໜ່ງຂອງຜູ້ນີ້ເຈົ້າ ຫົວໜ້າພະແນກ. ສ່ວນບ່ອນນີ້ເນາະ ແມ່ນຄຳເຫັນຂອງຫົວໜ້າກົມ. ໃນກໍລະນີນີ້ເນາະ ບັນດາທ່ານ ຖ້າສົມມຸດເຮົາໃຊ້ຕາລາງ ມັນຈະເຮັດໃຫ້ງ່າຍຂຶ້ນເນາະ ບັນດາທ່ານ. ເຮົາພິມໄປແລ້ວ ແລ້ວເຮົາກໍທາສີເຈົ້າ ຢູ່ເຄິ່ງກາງ ແລ້ວກໍເຂັ້ມເຈົ້າ. ຕຳແໜ່ງຕົວນີ້ແມ່ນ 12 ເຂັ້ມເຈົ້າ. ຫຼັງຈາກນັ້ນເຮົາກໍຈະເຮັດໃຫ້ຕາລາງນີ້ຫາຍໄປ ໂດຍການກົດເຂົ້າໃນໃສ່ປຸ່ມນີ້ ໃສ່ No Border ເຈົ້າ. ເຫັນບໍ່ບັນດາທ່ານ? ເຮົາກໍຈະເຫັນວ່າການຈັດຕຳແໜ່ງຂອງຜູ້ເຊັນນີ້ຈະງ່າຍຂຶ້ນເນາະບັນດາທ່ານ. ໂດຍທົ່ວໄປແລ້ວ ຄົນບໍ່ຮູ້ຈັກເທັກນິກເນາະ ເຂົາເຈົ້າກໍຈະພິມແນວນີ້ເນາະ ຄຳເຫັນຂອງຫົວໜ້າກົມກ່ອນເນາະ. ຫຼັງຈາກນັ້ນເພິ່ນກໍຈະມາພິມຫົວໜ້າພະແນກໃສ່ຕາມຫຼັງ. ຫຼັງຈາກນັ້ນເຂົາເຈົ້າກໍຊິທາສີເນາະ ເປັນ 12 ເຂັ້ມ ແລ້ວກໍເຄາະເນາະ ເຈົ້າກໍເຄາະໄປເນາະ ເຈົ້າກໍເຄາະໄປເລື້ອຍເນາະ. ຖ້າສົມມຸດວ່າຄົນບໍ່ຮູ້ຈັກເຕັກນິກ ເຈົ້າກໍຈະເຄາະໄປແນວນີ້ເຈົ້າ ເຊິ່ງມັນເຮັດໃຫ້ບໍ່ງາມ ແລະກໍຫຍຸ້ງຍາກ ວ່າມັນບໍ່ສະໝ່ຳສະເໝີເຈົ້າ. ດັ່ງນັ້ນ ການນຳໃຊ້ຕາຕະລາງນີ້ຈະເຮັດໃຫ້ການຈັດເນື້ອໃນເອກະສານນີ້ມັນສະດວກສະບາຍງ່າຍຂຶ້ນເນາະບັນດາທ່ານເຈົ້າ. ຕົວນີ້ກໍຈະມີສອງກໍລະນີເນາະບັນດາທ່ານ ທີ່ໃຊ້ຕາຕະລາງເຂົ້າມາຊ່ວຍ. ສ່ວນໃນກໍລະນີໂຕຕໍ່ມາເນາະ ກໍຄືການນຳໃຊ້ຕາຕະລາງເພື່ອວ່າກຳນົດຂໍ້ມູນຕ່າງໆເນາະ ດັ່ງທີ່ຕົວຢ່າງບັນດາທ່ານກຳລັງເຫັນຢູ່ນີ້ເນາະເຈົ້າ. ເຊິ່ງຕົວນີ້ກໍບໍ່ໄດ້ມີບັນຫາຫຍັງຫຼາຍເນາະບັນດາທ່ານ. ຕົວນີ້ກໍເປັນຄວາມຮູ້ພື້ນຖານຂອງການໃຊ້ຕາຕະລາງຢູ່ແລ້ວເນາະ ເຊິ່ງຂ້າພະເຈົ້າກໍຈະບໍ່ໄດ້ອະທິບາຍເພີ່ມເຕີມເນາະຕົວນີ້. ສຳລັບບົດຮຽນນີ້ກໍຈະປະມານນີ້. ສະຫຼຸບແລ້ວວ່າການຈັດເນື້ອໃນຂອງເອກະສານເນາະ ໂດຍສະເພາະແມ່ນພາກສ່ວນຂອງອົງການປະກາດໃຊ້ເອກະສານ, ເລກທີ, ວັນເດືອນປີ ແລະ ກໍຕຳແໜ່ງຂອງຜູ້ເຊັນ ແມ່ນພວກເຮົາຈະນຳໃຊ້ເທັກນິກຕາຕະລາງນີ້ເຂົ້າມາຊ່ວຍ ເພື່ອເຮັດໃຫ້ການຈັດວາງຂໍ້ມູນນີ້ແມ່ນເປັນລະບົບລະບຽບ ແລະ ກໍສວຍງາມ. ແລ້ວພົບກັນໃນບົດຕໍ່ໄປ.